ມີເອົາໄວ້ຕົ້ມກິນເດີ. ໂດຍ ໄວ້ສູ່ກັນກິນເດີ. ເອົາຢາມາເບິ່ງຢູ່ ເຮົາຊິເບິ່ງໃຫ້ບາດນີ້. ຄືຊິຈັກຢູ່ດອກເນາະ ເພາະວ່າມັນເຊົ້າແລງ. ເຈົ້າກິນເຂົ້າແລ້ວນັ້ນ ກິນອັນໜຶ່ງຕອນເຊົ້າເດີລູກ. ໂດຍ ກິນເຂົ້າເຊົ້າກັບຕອນຊິນອນ ເຈົ້າກິນອັນໜຶ່ງ. ໂດຍ ເນາະ ເຊົ້າແລງ ເຊົ້າແລງ ຈົນເທົ່າມັນເບິດພຸ້ນເດີ. ໂດຍ ອັນນີ້ເປັນຢາບຳລຸງເນາະ. ນີ້ ອັນນີ້ຄືກັນ ເຊົ້າແລງຄືກັນ. ໂດຍ ຕື່ນມາກິນເຂົ້າເຊົ້າໄດ້ກິນເນາະ. ໂດຍ ແລ້ວກະກິນເຂົ້າແລງແລ້ວກະກິນ. ໂດຍ ເດີ ຢ່າງລະເມັດເນາະ. ອັນນີ້ກໍຄືກັນ ເຊົ້າເມັດແລງເມັດຄືກັນເດີ. ໂດຍ ລວມແລ້ວເຈົ້າກິນພ້ອມກັນນັ້ນ ມີອັນນີ້ ອັນນີ້ໜຶ່ງ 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 ອັນນີ້ໜຶ່ງເນາະ ສີ່ເມັດເນາະ ສີ່ຢ່າງກິນ. ຢາກໄດ້ຢາກມີຢູ່ ແຕ່ວ່າລູກຜົວບໍ່ຢາກເຮັດນຳເນາະເອື້ອຍເນາະ. ໂດຍ ຈັ່ງໃດກໍແລ້ວແຕ່ ມື້ນີ້ທາງບ່າວຈັນຊິເອົາເງິນໄວ້ໃຫ້ ໄວ້ຊື້ຢູ່ຊື້ກິນເດີ 400,000 ເດີເອື້ອຍເດີ. ຮັບໄວ້ກ່ອນເນາະ ເອົາຢາໄວ້ກ່ອນ. ນີ້ເນາະ ເປັນເງິນຂອງທາງແມ່ວັນສຸລິເພັດເພິ່ນພຸ້ນແຫຼະເດີເນາະ. ເອົາ ຂອບໃຫ້ອີຫຼ້າເພິ່ນທັງແມ່ທັງລູກ ແລະ ຂອບພະຄຸນທາງແມ່ເພິ່ນແດ່ ເພິ່ນພາໄປກວດໄປຫຍັງມື້ນີ້ພີ່ນ້ອງເອີຍເນາະ. ແມ່ວັນເດີ ຊື່ເພິ່ນເດີ. ໂດຍ ອວຍພອນໃຫ້ເພິ່ນແດ່ ຂອບໃຈເພິ່ນແດ່. ຂອບໃຈເພິ່ນ ຂອບໃຈຫຼາຍ. ຂອບໃຈເດີແມ່ວັນເດີ. ຂອບໃຈເດີແມ່ວັນເດີ ກໍຊິໃຫ້ເງິນ. ເນາະ ໂອເຄ ມາຮອດແລ້ວພີ່ນ້ອງເອີຍເນາະ. ບໍ່ໄກ ລູກເພິ່ນມາຕ້ອນແມ່ຢູ່ບໍ່? ເອົາລູກມາ ລົງມາ ລູກຊາຍມາຕ້ອນຮັບເອື້ອຍເດ້ພີ່ນ້ອງເອີຍ. ລົງມາ ລົງມາລູກ ຖືເອົາຢາເດີ. ໂອເຄ ໄປນັ່ງຢູ່ຮົ່ມຖ້າເນາະ ດຽວບ່າວຊິໄປບອກການກິນຢາອີກພີ່ນ້ອງເອີຍ. ເນາະ ໂອເຄ ພີ່ນ້ອງເອີຍເນາະ ທາງຕອນນີ້ກະທາງບ່າວຈັນກະຕັດພາບມາທາງເຮືອນຊານຂອງທາງນ້ອງຈຳປາອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ກ່ອນຊິລ່ຳລາຈາກກັນກະຊິມາອະທິບາຍການກິນຫືກກິນຢາໃຫ້ນ້ອງເພິ່ນອີກຕື່ມກ່ອນເນາະ ເປັນຢາບຳລຸງ ແລ້ວກະເປັນຢາແກ້ປວດພີ່ນ້ອງເອີຍເນາະ ທີ່ເພິ່ນຈັດມາໃຫ້ວ່າຊັ້ນຊະເນາະ. ເນາະ ເອົາ ກ່ອນອື່ນສະບາຍດີປ້າລຸງອີກລອບໜຶ່ງແດ່ລູກເນາະ. ສະບາຍດີ. ສະບາຍດີ. ໃສ່ປອກໄວ້ນີ້ກໍຄັກແລ້ວອັນນີ້ເນາະ ພີ່ນ້ອງເນາະ. ຄັນເປັນອັນໃສ່ແຕ່ກີ້ເພິ່ນກໍຈະວ່າຊິປຸດເປັນຫຍັງຊ້ຳບໍ່ຈັກ ຈະວ່າຊິບໍ່ຄົດແບບນີ້ຊ້ຳບໍ່ຈັກເນາະ. ອັນເວລາເຈົ້າອາບນ້ຳເຈົ້າກໍປົດອອກນະ. ເອື້ອຍເຮັດເປັນບໍ່? ນີ້ໆ ເນາະ ແລ້ວກໍປົດອອກເນາະ. ແຕ່ວ່າມັນເຄັ່ງມັນຫຍັງກໍປົດເຂົ້າ. ເປັນຢູ່ດອກເນາະ ໄດ້ຢູ່ດອກເນາະ. ພີ່ນ້ອງເອີຍເນາະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ. ມື້ນີ້ກໍຖືວ່າບ່າວຈັນເນາະ ພີ່ນ້ອງເນາະ ໄດ້ນຳໂຕຂອງນ້ອງຈຳປາເນາະ 12 ປີບໍ່ລູກ? ຮອດບໍ່? 12 ປີຮອດບໍ່? ຍັງໜຸ່ມຍັງນ້ອຍ ຍັງເປັນເຍົາວະຊົນຢູ່ພີ່ນ້ອງເອີຍ. ນ້ອງເພິ່ນກໍເຄາະຮ້າຍເນາະ ຖືກຕົກຈາກເຮືອນຕ່ຳໆໜຶ່ງດອກພີ່ນ້ອງເອີຍ. ມັນຮອດມື້ມັນເນາະເອື້ອຍເນາະ ຮອດມື້ມັນ ຮອດມື້ມັນແຫຼະເປັນພີ່ນ້ອງ ເຮັດຈັ່ງໃດຊັ້ນເນາະ. ລົງ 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 ຈັກໜ້ອຍເປັນຄືເອື້ອຍອີກໄດ້ຫັ້ນ. ລົງ ລົງ ລົງ. ນີ້ ອັນນີ້ແຫຼະລູກເຈົ້າເນາະ ຜູ້ນັ້ນເນາະ. ໂດຍ ສາມຄົນນີ້ບໍ່ຢູ່ນຳເຈົ້າ? ໂອ້ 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 ເອີຍ ພີ່ນ້ອງເອີຍເນາະ ກະຄືແພດໝໍເພິ່ນເວົ້າຫັ້ນແຫຼະເອື້ອຍເນາະ. ໂດຍ ມັນດົນແລ້ວ ເພິ່ນດຶງເພິ່ນເບັດໃຫ້ບໍ່ໄດ້ແລ້ວວ່າຊັ້ນພີ່ນ້ອງ. ມີແຕ່ແນະນຳໃຫ້ລົງໄປຢູ່ພຸ້ນແຫຼະ ແຂວງ ຫຼືວ່າໂຮງພະຍາບານອັນ 109 ໂຮງພະຍາບານອັນທະຫານ ຢູ່ໃກ້ໆບ້ານຂອງບ່າວຈັນຫັ້ນແຫຼະເນາະ. ກະຈັ່ງວ່າແນວໃດກະດຽວຕິດຕໍ່ທາງແມ່ເພິ່ນກ່ອນເນາະ ຜູ້ທີ່ເພິ່ນຈະຊ່ອຍຫັ້ນແຫຼະ. ຄັນວ່າແມ່ເພິ່ນວ່າ ໂອເຄເດີລູກເດີ ເອົານ້ອງເພິ່ນລົງໄປຜ່າຕັດແດ່ ກະຈັ່ງວ່າກັນອີກເນາະ. ຈັກຊິເບິດເທົ່າໃດແຫຼະ ຜ່າຕັດກະມັນເປັນຜ່າຕັດບໍ່ໄດ້ໃຫຍ່ດອກພີ່ນ້ອງເອີຍ ແຕ່ວ່າມັນຕ້ອງໄດ້ລາມເຫຼັກເນາະ. ຢ່າງໜ້ອຍກໍຊິປະມານເກືອບໝື່ນພຸ້ນບໍ່ຈັກພີ່ນ້ອງ 10,000 ບາດພຸ້ນບໍ່ຈັກ ໝື່ນ ຫຼືວ່າໝື່ນກວ່າບາດພຸ້ນບໍ່ຈັກເນາະ. ກະຍັງບໍ່ທັນເວົ້າໄປກ່ອນ ອັນນີ້ກະຍັງບໍ່ຮູ້ເນາະ ລາຄົງລາຄາ ການໃຊ້ຈ່າຍຫັ້ນນະພີ່ນ້ອງເນາະ. ແຕ່ວ່າຄຳວ່າສົມມຸດເນາະເອື້ອຍເນາະ ສົມມຸດວ່າແມ່ເພິ່ນວ່າ ເນາະ ໂອເຄເດີລູກເດີ ຊ່ອຍນ້ອງເພິ່ນແດ່ ພານ້ອງເພິ່ນລົງໄປຜ່າຕົງຜ່າຕັດແດ່ຊັ້ນນະເນາະ. ອັນເອື້ອຍວ່າແນວໃດ ວ່າຊິອັນຢາກພານ້ອງເພິ່ນລົງໄປຢູ່ບໍ່ເນາະ? ຊິລົງໄປ. ຄຳວ່າແມ່ເພິ່ນຊ່ອຍເນາະ. ໂດຍ. ອີຫຼ້າເດ້ ໄປບໍ່ ບໍ່ຢ້ານບໍ່? ໄປຢູ່. ໄປເນາະ. ຍິງຈຸກອກ. ສ່ວນແມ່ເພິ່ນຊິວ່າຈັ່ງໃດກໍດຽວຈັ່ງວ່າກັນເນາະຊັ້ນເນາະ. ໂດຍ. ແຕ່ວ່າມື້ນີ້ທາງບ່າວຈັນນະຊິຂໍໂຕເມືອປະກ່ອນເນາະ. ໂດຍ. ຊິຂໍໂຕລ່ຳລາກ່ອນພີ່ນ້ອງເອີຍ. ກະມີແຕ່ຊິມາຖາມເອື້ອຍເພິ່ນໜ້ອຍໜຶ່ງເມື່ອກີ້ນີ້ພີ່ນ້ອງເອີຍເນາະ ຕອນທີ່ນຳສົ່ງໄປ ເດີນທາງໄປນະພີ່ນ້ອງເອີຍເນາະ ເອື້ອຍເພິ່ນເກີດມີຄວາມຄິດໃນໃຈພີ່ນ້ອງເອີຍເນາະ ກໍເລີຍ ເປັນຫຍັງຄືໄຫ້ເອື້ອຍພວກຫັ້ນເນາະ? ໄຫ້ທຸກ ບໍ່ໄດ້ເຮືອນຢູ່ ບໍ່ໄດ້ເຂົ້າເກັບ. ທຸກ ລູກເຈັບແດ່ ບໍ່ໄດ້ເງິນ. ເວົ້າເລື່ອງຜົວມາໂລດໄຫ້ເນາະ. ໂດຍ. ຜົວກໍທຸກ ຜົວຢູ່ຜູ້ດຽວ ຢູ່ຜູ້ດຽວທຸກ ເງິນຢູ່ກໍບໍ່ມີ ເຂົ້າເກັບ ລູກກໍເຈັບ. ຫາເງິນໄດ້ກໍຊື້ເຂົ້າເນາະ. ໂດຍ. ເຮືອນກໍຢູ່ ກໍຊິຢູ່ກັນແບບນີ້ພີ່ນ້ອງເອີຍ ຈັກລົມຊິເອົາໄປມື້ໃດເນາະ. ໂດຍ. ແລ້ວກໍຄິດວ່າ ໂອ້ ບໍ່ມີເຮືອນບໍ່ມີຊານ ແຕ່ວ່າບັດລູກບັດມາເປັນແບບນີ້ຊ້ຳເນາະ. ຕອນເປັນນັ້ນ ພາກັນຍ່າງໄປຕິ? ຍ່າງ. ຄືເພິ່ນເວົ້າ ຄືບໍ່ພາເພິ່ນເຂົ້າຄລີນິກມື້ນັ້ນນະ? ບໍ່ຮູ້. ບໍ່ຮູ້ຄລີນິກ. ໂດຍ. ບໍ່ຮູ້ຈັກ. ອໍ ຄຳວ່າພາເຂົ້າມື້ເພິ່ນລົ້ມໂລດນັ້ນເນາະ ອາດຈະເຊົາເພິ່ນວ່າ ເພິ່ນເບັດເພິ່ນໃສ່ປອກໃສ່ຫຍັງໃຫ້ ແລ້ວກໍໜ້າຈະບໍ່ເປັນແບບນີ້ເພິ່ນວ່າຫັ້ນນະ. ໂດຍ. ເນາະ ບໍ່ຮູ້ ແລ້ວກໍບໍ່ມີເງິນແດ່ເນາະເອື້ອຍເນາະ. ບໍ່ມີເງິນ. ບໍ່ມີເງິນຊິໄດ້ພາລູກຍ່າງໄດ້ພີ່ນ້ອງເອີຍເນາະ ຍ່າງລັດໄປພີ້ ເພື່ອຮອດອັນຕົວເມືອງເຊໂປນພຸ້ນເນາະ. ຕອນເຈົ້າລົ້ມນັ້ນ ແຂນເຈົ້ານະ ມັນເປັນຈັ່ງຊີ້ບໍ່? ໂດຍ. ມັນຄົດຊີ້ບໍ່? ບໍ່ເອີຍ ມັນເປັນຈັ່ງໃດ? ເປັນນີ້ ເປັນ ມັນທົບຊີ້ແຫຼະເນາະ. ມັນຫັກຄັກອີ່ຫຼີເດ້ພີ່ນ້ອງເອີຍເນາະ ເບິ່ງໃນຄລິບກ່ອນ. ແຂນມັນຈົນລົກນີ້ເລີຍ ແຂນນີ້. ແຂນນີ້ຈົນລົກນີ້. ກໍວ່າເຮົາເອົາຊີ້ມັນກໍເຕີຍລົງຊີ້ເລີຍເນາະ. ເຕີຍລົງເລີຍ. ໂອ້ ແຂນ ໂອ້ ພີ່ນ້ອງເອີຍ. ທົດນີ້ ນີ້ມື ແຕ່ເຈົ້າອັນລົ້ມມື້ນັ້ນນະ ແມ່ເຈົ້າບໍ່ໄດ້ຢູ່ນຳບໍ່? ແມ່ເຈົ້າໄປໃສ? ໄປເຮັດງານ. ແລ້ວເຈົ້າໄປເຮັດນີ້ໄດ້ ມັນລົ້ມແລ້ວ ເຈົ້າໄປເຮັດນີ້ໄດ້ ໄປເອີ້ນໃຜ? ຕະກູ້ ຕະກູ້ ຕາກະໄມ ແຕ່ມັນຕະລັກເດ້ລະ ຢູ່ເອົາ ເອີ້ນລູກປ້າ. ໄປເອີ້ນປ້າ. ແມ່ປ້າລາວວ່ານີ້ໄດ້ບັດ ປ້າກໍບໍ່ຈັກຄວາມເຮັດເນາະ. ຈັກຄວາມເຮັດ. ມີແຕ່ເບິ່ງຊື່ໆ ຈັບໄວ້ໃນນີ້ເບິ່ງ. ຖາມຂ້ອຍມາແຕ່ຖາມເຮັດງານນັ້ນ. ໄປ ພາໄປມາ. ເຈົ້າມາເຮັດງານ ເລີກງານພຸ້ນບໍ່ ເຈົ້າມານະ? ເລີກງານ 4 ໂມງ. ເລີກງານ ນັ່ງຢູ່ແບບນັ້ນແຫຼະ ນັ່ງເບິ່ງຫັ້ນຈົນເປັນຊົ່ວໂມງ. ໂອ້ ຖ້າຂ້ອຍມາຍັງໄປ. ມັນບໍ່ເຈັບບໍ່ ສະດຸກ ຕອນມັນຫັກ ມັນບໍ່ໄດ້ເຈັບບໍ່? ເຈັບ. ເຈັບຢູ່ ແຕ່ວ່າພໍທົນໄດ້ເນາະ. ໂດຍ. ພີ່ນ້ອງ ເຈັບກໍບໍ່ຮູ້ທາງໄປ ນັ່ງຖ້າແມ່ມາເນາະ. ມາແຕ່ວຽກເມື່ອຍໆເນາະ ເອື້ອຍເນາະ. ມາເພາະວ່າເຫັນລູກເປັນແບບນີ້ ກໍພໍຈຶ່ງເປັນລົມພຸ້ນແຫຼະເນາະ. ວຸ່ນກໍວ່າຍ່າງໄປນະ ຍ່າງໄປນີ້ ເບິ່ງຊື່ໆ ບໍ່ໄດ້ວຸ່ນນຳລູກ ເບິ່ງຊື່ໆ ຈັກບໍ່ຈັກແນວເຮັດ ເບິ່ງຊື່ໆ. ຍ່າງໄປຫາໝໍ ໝໍກໍໃຫ້ໄດ້ເງິນຫຼາຍແລ້ວກໍເມືອ ຍ່າງເມືອ ເງິນກໍບໍ່ມີ ເຮັດບໍ່ໄດ້. ເອົາຢາຫັກໄມ້ຫັກຕໍເອົາ ທາເອົາໃຊ້ ແລ້ວດຽວກໍຈະດີ. ຕ່ວ່າອັນນີ້ກະເປົ່າອີ່ຫຍັງເຮົາກະສາມາດໄດ້ຢູ່ ຊ່ອຍໄດ້ຢູ່ເນາະ. ໂດຍ ເພາະວ່າເຫັນຫຼາຍຢູ່ ເພິ່ນເປົ່າ ເພິ່ນຄອຍເບັດຄອຍຫຍັງຫັ້ນນະ. ແຕ່ວ່າອັນນີ້ແພດໝໍເພິ່ນເວົ້າໃນນີ້ພີ່ນ້ອງເອີຍເນາະ ມັນຫຼາຍມື້ຫຼາຍວັນແຫຼະ ກະດູກມັນເຊື່ອມກັນແລ້ວເນາະ. ແຕ່ວ່ານ້ອງເພິ່ນນີ້ຊິບໍ່ມີຜົນຫຍັງເນາະ ຊິເຮັດວຽກເຮັດງານໄດ້ປົກກະຕິ ແຕ່ວ່າຊິເຮັດວຽກໜັກນະບໍ່ໄດ້ເນາະ ຊິຫິ້ວນ້ຳ ຫຼືວ່າຊິຜ້າພັນພື້ນພັນດົວຄືເກົ່ານະບໍ່ໄດ້. ແຕ່ວ່າອັນຈັບເຂົ້າຈັບນ້ຳຫຍັງໄດ້ປົກກະຕິ ນິ້ວມືເບື້ອງນີ້ນະພີ່ນ້ອງເນາະ ແພດໝໍເພິ່ນບອກເມື່ອກີ້ນີ້. ຖ້າວ່າເນາະ ຄຳວ່າບໍ່ໄປກະໄດ້ຄືເກົ່າຢູ່ ອັນນີ້ກະໄດ້ຢູ່ ແຕ່ວ່າມັນອາດຈະສົ່ງຜົນຕໍ່ການດຳລົງຊີວິດເຈົ້າແບບອະນາຄົດເນາະ. ເມື່ອເຈົ້າໃຫຍ່ ເຈົ້າມີລູກມີເຕົ້າ ອຸ້ມລູກອຸ້ມເຕົ້າບໍ່ໄດ້ເບື້ອງນີ້ນະເນາະ. ແຕ່ວ່າຕອນນີ້ມັນບໍ່ໄດ້ເຈັບເນາະ. ເຈັບບໍ່? ເຈັບຢູ່ບໍ່? ເຈັບຢູ່ ເຈັບຢູ່. ມັນກໍມັນຈັບບາຍ ກິນເຂົ້າກໍມັນເຈັບ. ໄປອາບນ້ຳແລ້ວມີແຕ່ແມ່ນີ້ໄປອາບໃຫ້ນ້ຳ ອາບຜູ້ດຽວບໍ່ໄດ້ ອາບມັດປົກຫຍັງຂ້ອຍໝົດ. ສະໃຫ້ ເປັນຄົນທີ່ແບບວ່າງຽບໆນະເນາະ ບໍ່ຄ່ອຍເວົ້າເນາະ. ໂດຍ ກໍເລີຍບໍ່ຄ່ອຍນັ້ນພີ່ນ້ອງເອີຍ. ຂ້ອຍບໍ່ໄດ້ເຈັບແລ້ວມັນອົດ ອົດເອົາວ່າຊັ້ນຊະ. ໜັກປາກເນາະ ເຈັບກໍເວົ້າເຈັບ ຂ້ອຍເຈັບແມ່ ເຈັບ ຊັ້ນກໍເວົ້າໂລດແຫຼະ. ເຈົ້າກໍຈະໄປໜັກປາກໜັກຄໍໄດ້ເດີເນາະ. ນັບມື້ເຈົ້າຊິ ແຕ່ມືມັນລົບຫັ້ນແຫຼະ ມັນຮ້ອງເຈັບ. ໂອ້ຍ ແມ່ເອີຍ ຫັກຄືນດ້ວຍແຂນຂ້ອຍນີ້ ຂ້ອຍຈະຈົນ ໂອ້ ຕາຍແລ້ວລູກເອີຍ ເຮັດແນວໃດນີ້ ແຮງເງິນກໍບໍ່ມີ ແຮງໄປຫັກຕື່ມອີກ ແລ້ວກະດູກນີ້ ເຮັດແນວໃດແບບນີ້. ຂ້ອຍຍ່າງ ຂ້ອຍໄປ ຂ້ອຍເບິ່ງຫາ ຂ້ອຍເວົ້ານຳລາວນັ້ນ ມັນກໍໄຫ້ຢູ່ແຫຼະ ມັນຮູ້ເມື່ອເຈັບຢູ່ ມັນລົບນີ້ ພະລາດດິດນະ ຍ່າງຈະໄປຖ່າຍເບົາ ພະລາດ. ເອົາລູກ ອັນລູກຫຼ້າ ເອົານີ້ຂຶ້ນໄວ້ເທິງເຮືອນໄປ. ເອົາໝີ່ເດີ ເອົາໝີ່ໃຫ້ ເອົາຂຶ້ນໄວ້ເທິງເຮືອນໄປ. ຂອບໃຈ ຂອບໃຈ. ອ້າວ ເນາະ ເບິ່ງແຕ່ຂີ້ດູ ຜູ້ຊາຍພີ່ນ້ອງເອີຍເນາະ. ນັ່ງລົງລູກ ຕະກູຕະກູ. ຈັກເອີຍເຈັບ ເອົານີ້ເອົາໄວ້ກິນເດີ. ອັນນີ້ເອົາໄວ້ ອັນໝີ່ເອົາໄວ້ຕົ້ມກິນເດີ ໂດຍ ໄວ້ສູ່ກັນກິນເດີ. ເອົາອັນຢາມາເບິ່ງຢູ່ ເຮົາຊິເບິ່ງໃຫ້ບາດນີ້ ຄືຊິຈັກຢູ່ດອກເນາະ ເພາະວ່າມັນເຊົ້າແລງ. ເຈົ້າກິນເຂົ້າແລ້ວນັ້ນ ກິນອັນໜຶ່ງຕອນເຊົ້າເດີລູກ ກິນເຂົ້າເຊົ້າກັບຕອນຊິນອນ ເຈົ້າກິນອັນໜຶ່ງເນາະ ເຊົ້າແລງ ເຊົ້າແລງຈົນເທົ່າມັນເບິດພຸ້ນເດີ. ອັນນີ້ເປັນຢາບຳລຸງເນາະ. ນີ້ ອັນນີ້ຄືກັນ ເຊົ້າແລງຄືກັນ ຕື່ນມາກິນເຂົ້າເຊົ້າໄດ້ກິນເນາະ ແລ້ວກະກິນເຂົ້າແລງແລ້ວກະກິນເດີ. ຢ່າງລະເມັດເນາະ. ອັນນີ້ກໍຄືກັນ ເຊົ້າເມັດແລງເມັດຄືກັນເດີ. ລວມແລ້ວເຈົ້າກິນພ້ອມກັນນັ້ນ ມີອັນນີ້ ອັນນີ້ໜຶ່ງ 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 ອັນນີ້ໜຶ່ງເນາະ ສີ່ເມັດເນາະ ສີ່ຢ່າງກິນພ້ອມກັນເດີ. ໂດຍ ແລ້ວກໍກິນເຊົ້າແລງເນາະ. ອັນນີ້ເພິ່ນຈັດໃຫ້ຢາໂຕນີ້ພີ່ນ້ອງເນາະ. ເອື້ອຍຊິຮູ້ກຳກັບເດີເອື້ອຍເດີ ບອກນ້ອງມັນໃຫ້ກິນໃຫ້ເບິດເນາະ. ໃຫ້ມັນເບິດເດີ. ແລ້ວອັນວ່າອ້າຍຊິເອົາເງິນໄວ້ໃຫ້ພີ່ນ້ອງເອີຍເນາະ. ຊິເອົາເງິນໄປໃຫ້ເຈົ້າຊື້ຢາຊື້ອັນເຂົ້າອັນເນາະ ສູ່ລູກອັນກິນເດີພີ່ນ້ອງເອີຍ. ທາງອາຈານກະຢ້ານໄດ້ກັບບ້ານກ່ອນມື້ນີ້ນະເນາະ. ດຽວຊິເອົາເງິນຂອງແມ່ເພິ່ນນີ້ແຫຼະເນາະ ຝາກມາໃຫ້ອັນໄປຕວດນີ້ແຫຼະພີ່ນ້ອງເອີຍ. ພໍດີເບິດອັນ 510,000 ເນາະ ກໍປະມານ 700-800 ບາດພີ່ນ້ອງເອີຍ. ກໍຖືວ່າບໍ່ແພງເນາະ ເພາະວ່າກວດແລ້ວກໍຈັດຢາໃຫ້ຊື່ໆ ພີ່ນ້ອງເອີຍ ມື້ນີ້ເນາະ. ກະເບິ່ງລູກກ່ອນເນາະ ຊ່ວງນີ້ເນາະ ເອື້ອຍເດີເນາະ. ເຮັດວຽກເຮັດງານກະເບິ່ງລູກກ່ອນພີ່ນ້ອງເອີຍ ເບິ່ງອີ່ຫຼ້າເພິ່ນກ່ອນເນາະ. ເອື້ອຍເພິ່ນກະໄປແຕ່ລະມື້ນັ້ນ ເຈົ້າເວົ້າໄດ້ມື້ເທົ່າໃດກໍເງິນ? ມື້ລະ 120,000. ເຮັດງານຫຍັງ? ງານໜັກເນາະ ງານຂົນມັນຕົ້ນ ຂົນມັນ ແບກເອົາ ແບກ ຄົນເຂົາງັດປະ ງັດປະຢູ່ເປັນສວນ ແລ້ວກໍຫົດມັນປະຢູ່ນີ້ ຫົດຢູ່ພຸ້ນ ປະຢູ່ກອງຢູ່ບ່ອນດຽວ. ອໍ ຕັດຂຶ້ນລົດ ໄອ້ຂົນຢູ່ເທິງເບິ່ງສູງໆ ເລີຍເອົາມາກອງໄວ້ຊີ້ເນາະ. ໂດຍ ເບິດມື້ພຸ້ນແຫຼະເນາະ. ເບິດມື້ຈົນ 12 ໂມງພຸ້ນແຫຼະຊິໄດ້ພັກ ພັກຊົ່ວໂມງໜຶ່ງ ແລ້ວອອກກິນເຂົ້າກິນນ້ຳຈັກໜ້ອຍ ແລ້ວ 1 ໂມງ ແລ້ວກໍອອກເຮັດວຽກຈົນ 4 ໂມງ 5 ໂມງພຸ້ນແຫຼະຊິໄດ້ເມືອ. ມາແລ້ວຊື້ເຂົ້າບາດນີ້ຕິ? ມາແລ້ວຊື້ເຂົ້າ ຊື້ແປ້ງນົວເກືອ ເຂົາກິນ. ສູ້ເພື່ອລູກອີ່ຫຼີ ພີ່ນ້ອງເອີຍ ທາງເອື້ອຍເພິ່ນກໍໄດ້ເນາະ ເປັນກຳລັງໃຈໃຫ້ເດີເອື້ອຍເດີເນາະ. ຮູ້ຢູ່ມັນເມື່ອຍແຫຼະພີ່ນ້ອງເອີຍເນາະ ເອື້ອຍເພິ່ນກໍໄດ້ ແຕ່ວ່າລາວກໍເລືອກທີ່ຈະໜີຈາກຜົວລາວມາເນາະ ເພາະວ່າທົນກັບລູກກັບຜົວທີ່ແບບວ່າເພິ່ນບໍ່ເອົາວຽກເອົາງານ ແລ້ວກໍເສບແຕ່ຂອງມຶນເມົາ ໄດ້ເງິນມາແລ້ວກໍຂໍແຕ່ນຳເມຍວ່າຊັ້ນຊະ. ຢູ່ນຳຜົວກໍໄປຕະຫຼອດບໍ່ເຈົ້າ? ໄປຕະຫຼອດ ບໍ່ໄດ້ຢູ່ຄູ່ມື້. ຮອດຍາມເຂົາຫາຮັບຈ້າງ ໄປຮັບຈ້າງ ຮອດຍາມແຄມອອກແລ້ວໄປເອົາແຄມ ຖາງໄຮ່ແດ່ ຢາກເຮັດໄຮ່ແດ່ ຢາກຫາເງິນແດ່ ຊື້ເຂົ້າກິນ ຊື້ແປ້ງນົວເຂົ້າກິນໝົດ ຂ້ອຍໝົດຫາ ຜົວບໍ່ໄດ້ຊ່ອຍ ບໍ່ໄດ້ຫາຊ່ອຍ ຈົນຈ່ອຍ ແລ້ວມັນໄດ້ເງິນລະ ລາວໄປຫຼິ້ນໄພ້ກິນຢາ ແລ້ວກໍລາວນອນ ມີແຕ່ກິນລະນອນ. ຊ່ອຍຂ້ອຍ ເນາະ ມັນກະຫຼຸດພົ້ນແລ້ວບາດນີ້ພີ່ນ້ອງເອີຍເນາະ ວິດຈາກຈຸດນັ້ນແຫຼະເນາະເອີຍເນາະ. ເຮັດນີ້ໄດ້ຊະ ເພິ່ນຄືຊິເບິດເວນເບິດກຳຕໍ່ກັນແລ້ວແຫຼະເນາະ. ເພິ່ນເອົາຜູ້ໃໝ່ແລ້ວບໍ່? ລາວເອົາແລ້ວ ຫາຜູ້ໃໝ່ແລ້ວ. ມີແຕ່ໂຟກັສລູກນີ້ແຫຼະບາດນີ້ເນາະ ລ້ຽງລູກໃຫ້ໃຫຍ່ ນັບເຊື່ອວ່າສັກມື້ໜຶ່ງພີ່ນ້ອງເອີຍ ເຈົ້າຕ້ອງມີຊີວິດທີ່ດີຂຶ້ນກວ່ານີ້ແນ່ນອນເນາະ. ໂດຍ ເພາະວ່າລາວເປັນຄົນຂະຫຍັນພີ່ນ້ອງເອີຍ ເອື້ອຍເພິ່ນເນາະ ຄົນຢາກໄດ້ຢາກມີຢູ່ ແຕ່ວ່າລູກຜົວບໍ່ຢາກເຮັດນຳເນາະເອື້ອຍເນາະ. ໂດຍ ຈັ່ງໃດກໍແລ້ວແຕ່ ມື້ນີ້ທາງບ່າວຈັນຊິເອົາເງິນໄວ້ໃຫ້ ໄວ້ຊື້ຢູ່ຊື້ກິນເດີ 400,000 ເດີເອື້ອຍເດີ. ຮັບໄວ້ກ່ອນເນາະ ເອົາຢາໄວ້ກ່ອນ. ນີ້ເນາະ ເປັນເງິນຂອງທາງແມ່ວັນ ສຸລິເພັດເພິ່ນພຸ້ນແຫຼະເດີເນາະ. ຂອບໃຫ້ອີຫຼ້າເພິ່ນທັງແມ່ທັງລູກ ແລະ ຂອບພະຄຸນທາງແມ່ເພິ່ນແດ່ ເພິ່ນພາໄປກວດໄປຫຍັງມື້ນີ້ພີ່ນ້ອງເອີຍເນາະ. ແມ່ວັນເດີ ຊື່ເພິ່ນເດີ. ໂດຍ ອວຍພອນໃຫ້ເພິ່ນແດ່ ຂອບໃຈເພິ່ນແດ່. ຂອບໃຈເພິ່ນ ຂອບໃຈຫຼາຍ. ຂອບໃຈເດີແມ່ວັນເດີ ຂອບໃຈເດີແມ່ວັນເດີ ຂໍຊິໃຫ້ເງິນ ຢູ່ດີມີແຮງຊັ້ນ ໃຫ້ເຈົ້າຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເນາະ. ໃຫ້ເຈົ້າຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ໃຫ້ລ່ຳໃຫ້ລວຍ ຫາເງິນຕໍ່ໄປ. ໂດຍເນາະ ສູ້ໆ ຂອບໃຈ ເນາະ ຂອບໃຈ. ອີຫຼ້າກະເຊົາໄວໆເດີ. ໂດຍ ເນາະ ຖ້າວ່າແມ່ເພິ່ນວ່າຈັ່ງໃດ ດຽວລາວບ່າວຊິຕິດຕໍ່ຫາອີກເນາະ. ໂດຍ ດຽວຊິມາຮັບເອົາລົງໄປຜ່າຕັດເບິ່ງ ຖ້າວ່າອັນນັ້ນພີ່ນ້ອງ ຖ້າແມ່ເພິ່ນວ່າຈັ່ງໃດ ດຽວຊິເຂົ້າມາຫາອີກດອກເນາະ. ອັນນີ້ມີແຕ່ກິນເຫື່ອກິນຢາ. ໄປ ບາດນີ້ພັກຜ່ອນ ລາວບ່າວເອົາໄມ້ຄືນກ່ອນນະ ເນາະ. ລາວບ່າວຊິເດີນທາງກັບກ່ອນເດີ ສະບາຍດີເດີ. ໂດຍ ມື້ໜ້າຊິແວະມາຫາໃໝ່ເດີ. ເອົາໝີ່ອັນໜຶ່ງໄວ້ກິນເດີ. ເອົາຢາໄວ້ ເອົາໄວ້ ເອົາໄວ້ເນາະ. ອັນນັ້ນກໍເກັບໄວ້ເດີ. ໂດຍ ອັນວ່າປະຫວັດການໄປໂຮງໝໍເນາະ ຢູ່ຄລີນິກພີ່ນ້ອງເອີຍ. ສີ່ພໍ່ແມ່ລູກເນາະ. ພີ່ນ້ອງເອີຍ ໄປ ສະບາຍດີ ກະພາກັນເດີນທາງກ່ອນທາງບ່າວຈັນເນາະ. ໄປຂຶ້ນເຮືອນເດີ ພັກຜ່ອນເດີລູກເດີ. ອາບນ້ຳຈັ່ງແກ້ອອກ. ຖ້າວ່າເຈົ້າຍ່າງໄປດິນໄປຫົວກໍເຮັດແບບນີ້ເດີ. ໂດຍ ຄ້ອງໂຕນີ້ໄວ້ຕະຫຼອດໂລດເນາະ ບໍ່ຕ້ອງແກ້ມັນ ເພື່ອພະຍຸງບໍ່ໃຫ້ມັນເຈັບເດ້. ມັນຊ່ອຍເຈົ້າໄດ້ຫຼາຍຢູ່ເນາະ. ຄັນມັນເຄັ່ງມັນງານກໍອັນເຮັດເອົາ ພີ່ນ້ອງເອີຍເນາະ. ໄປ ເນາະ ເມືອປະໄດ້ເອີຍເດີ. ກິນເຂົ້າກັນລະ. ມາ ບໍ່ເປັນຫຍັງ ບໍ່ເປັນຫຍັງ. ເອີຍ ກິນນ້ຳກັນ. ເອົາເນາະ ເອົາໄວ້ໂລດ ເຮັດກິນໂລດ ຊຸມເຈົ້າພີ່ນ້ອງເອີຍເນາະ. ເອົາເງິນໄວ້ຊື້ຫືດຊື້ຢາສູ່ລູກສູ່ນັ້ນກິນເດີ. ໄປຊະພີ່ນ້ອງເອີຍເນາະ ທາງບ່າວຈັນກະມື້ນີ້ເນາະ ຮັບພາລະກິດຜູ້ໜຶ່ງຜູ້ດຽວພີ່ນ້ອງເອີຍເນາະ. ທາງບ່າວບຸນເພິ່ນບໍ່ໄດ້ເມືອນຳເນາະ ເພິ່ນຢູ່ກັບອາຈານພີ່ນ້ອງເອີຍເນາະ. ທາງບ່າວຈັນເດີນທາງກັບຄົນດຽວ ມາສອງມື້ໜຶ່ງພີ່ນ້ອງເອີຍເນາະ. ເດີນທາງກັບແລ້ວເນາະ ກະໄປໆມາໆເດີພີ່ນ້ອງເອີຍເນາະ. ບ່າວຈັນກະຂໍແບບວ່າ ຢູ່ພີ້ສອງສາມມື້ ຢູ່ພຸ້ນສອງສາມມື້ຊີ້ນະພີ່ນ້ອງເອີຍເນາະ. ເພາະວ່າເຮົາຢູ່ດົນກະຄິດຮອດລູກພີ່ນ້ອງເອີຍເນາະ. ເນາະ ແລ່ນນຳຫານຳ ຢູ່ກັບຄອບຄົວນຳວ່າຊັ້ນຊະເນາະ. ນີ້ແຫຼະ ໄປຊະເນາະ ທາງບ່າວຈັນກະບໍ່ມີຫຍັງຈະຕອບບຸນແທນຄຸນທາງແມ່ເພິ່ນພີ່ນ້ອງເນາະ. ມີແຕ່ຄຳອວຍໄຊອວຍພອນເດີແມ່ເດີເນາະ. ຂໍໃຫ້ແມ່ວັນ ສຸລິເພັດເນາະ ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍເນາະ ທີ່ຊົດຊ່ວຍນ້ອງນ້ອຍທີ່ແຂນຫັກພີ່ນ້ອງເອີຍເນາະ. ເປັນສາວນ້ອຍອາຍຸ 12 ປີເນາະ ໂຊກຮ້າຍພີ່ນ້ອງເອີຍເນາະ ຕົກພັກ ຕົກຈາກບ້ານ ແຂນຫັກພີ່ນ້ອງເອີຍເນາະ ຫັກຄັກຫັກແນ່. ເມື່ອກີ້ນີ້ເຫັນຮູບເອັກໂກກະ ໂອ້ຍ ກະບາບນ້ອງເພິ່ນພີ່ນ້ອງເອີຍເນາະ. ມັນດົນແລ້ວວ່າຊັ້ນພີ່ນ້ອງເອີຍເນາະ ຕ້ອງໄປຜ່າຕັດຢ່າງດຽວ. ຄັນບໍ່ຜ່າຕັດກະໃຊ້ຊີວິດໄດ້ຄືເກົ່າຢູ່ ແຕ່ວ່າກະຊິຂັດໆເຄືອງໆ ມັນເຊື່ອມກັນແລ້ວວ່າຊັ້ນຊະເນາະ ກະດູກມັນເຊື່ອມກັນແລ້ວເນາະ. ໄປພຸ້ນກະເພິ່ນທຳການຜ່າຕັດ ເພິ່ນກະຕ້ອງເບັດໃໝ່ເນາະ ແລ້ວກະຕ້ອງດຶງໃໝ່ອີກວ່າຊັ້ນຊະ ຕ້ອງໄດ້ໃສ່ປອກ ຕ້ອງໄດ້ໃສ່ເຫຼັກຫຼາມວ່າຊັ້ນພີ່ນ້ອງເອີຍເນາະ. ກະເຊິ່ງຕ້ອງໃຊ້ເງິນໃນການຜ່າຕັດແຫຼະບາດນີ້ ຄຳວ່າຊິນັ້ນນະພີ່ນ້ອງເອີຍ. ແຕ່ວ່າເອື້ອຍເພິ່ນວ່າກະ ຄຳວ່ານັ້ນກະບໍ່ໄປກະໄດ້ລາວວ່າເນາະ ຄຳວ່າແມ່ເພິ່ນຊ່ອຍກະໄປວ່າຊັ້ນພີ່ນ້ອງເອີຍເນາະ. ທາງເອື້ອຍເພິ່ນກະສູ້ນະ ເອື້ອຍເພິ່ນກະໄດ້ພີ່ນ້ອງເອີຍ ຖ້ານ້ຳຕາໄຫຼລາວກະພາລາວໄປ ລາວໄຫ້ເມື່ອກີ້ນີ້ພີ່ນ້ອງເອີຍເນາະ. ໄຫ້ນຳລູກ ໄຫ້ນຳຄວາມທຸກຄວາມຍາກລາວວ່າພີ່ນ້ອງເນາະ. ຢູ່ກັບລູກກັບຜົວກະຜົວບໍ່ເອົາການເອົາງານເນາະ ອົບພະຍົບມາຢູ່ຕົວເອງກະບໍ່ມີໝ່ອງພັກໝ່ອງເຊົາ ແຕ່ວ່າກັບລູກອີກບາດນີ້ ໂອ້ ສະມໍລະສຸມເລີຍລະກະໄດ້ພີ່ນ້ອງເອີຍເນາະ. ຈັ່ງໃດກະຂໍໃຫ້ກຳລັງແຮງໃຈທາງເອື້ອຍເພິ່ນຫຼາຍໆເນາະ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂອບພະຄຸນຫຼາຍໆ ມື້ນີ້ທາງວ່າຈັນຂໍໂຕກ່ອນ ເຈີກັນໃໝ່ຄລິບໜ້າເນາະ. ຄລິບນີ້ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ.